ນອນລະເບີຍ. ຮຽບຮ້ອຍ ເຮືອກຳລັງໂຄ້ງໆ ທຸກຄົນນີ້. ມາແລ້ວທຸກຄົນ ມາແລ້ວ. ນີ້ເຮີ້ຍ ຢູ່ນີ້ໄປຍິງເອົາອີກເຮີ້ຍ. ເອົາອີກບໍ່? ເອີ ຍັງບໍ່ພໍບໍ່? ບໍ່. ນີ້ ມາພີ່ນ້ອງ ມາກິນເຂົ້ານຳກັນ. ເອົາ ສະບາຍດີທຸກຄົນ ສະບາຍດີຕອນຄ່ຳໆ. ມື້ນີ້ກໍເດີນທາງເຂົ້າປ່າກັບພັນລະເມຍນີ້. ລອບນີ້ເຮົາວ່າຊິໄປຢູ່ແຖວອັນນັ້ນ ອັນຫຍັງວະ ໂອ້ຍ ຄິດບໍ່ອອກຈັກເທື່ອ. ຢູ່ດາແຈ້ງທຸກຄົນ ເຮົາກໍຄິດອອກ. ໄປ ເບິ່ງໜ້າເຫິງເຕີບແຫຼະ ເບິ່ງຖະໜົນໃນບັດນີ້. ເບິ່ງຫີນນະຕິ. ເອີ ເບິ່ງຫີນ ເບິ່ງທຳມະຊາດ ເບິ່ງຕາວົງຕາເວັນຫັ້ນແຫຼະ. ນີ້ ພູເຂົ້າຈີ່. ໄປ ໄປຫຼັງດາວແຈ້ງພຸ້ນແຫຼະທຸກຄົນ ແຕ່ວ່າມື້ນີ້ຢ້ານບໍ່ຮອດຫຼັງດອກ ຊິຢູ່ແຖວລຸ່ມກ່ອນ. ຈະແມ່ນວ່າເຈົ້າ ຈະໄດ້ມັນໄປເກາະຫີນ. ໂອ້ຍ ໄດ້ຢູ່ບໍ່? ມັນໄປເກາະຫີນຕຶບເລີຍນີ້. ເກາະໂຕນີ້ບໍ່ ຫຼືໂຕໃດ? ປົງດົງແລ້ວ ກຳລັງວ່າຊິຖ່າຍວິວໃຫ້ພີ່ນ້ອງໄດ້ເຫັນ ຈັບແຂນດຽວນະ ຈັບແຂນດຽວກໍເລີຍລົ້ມ. ມາລອບນີ້ບໍ່ຕ້ອງຫ່ວງທຸກຄົນນີ້ ແມງໝີ່ແມງວັນບໍ່ໄດ້ກິນບາດນີ້. ເອົາໄປນັ່ງບັກໄມ້ນີ້ໃສ່ໂຕນີ້ ໂອເຄເລີຍນີ້. ບໍ່ທົນ ຕອມແຕ່ຕານີ້. ນີ້ກັນໄວ້ ຍິງກໍໄດ້ທຸກຄົນ ເລັງຍິງໄດ້ເລີຍ. ໂອ້ ຄັກປານຫຍັງ ສ່ຳກັນກັບ 7 8 9 10 ພຸ້ນແຫຼະ ໄປໃສ່ໂຕນີ້ ລະດັບ 80 ອີ່ຫຼີ. ເອົາ ເອົາໄວ້ໃສ່ແຕ່ຕອນຍິງນົກທຸກຄົນ. ເອີ ຕອນນັ້ນດັກໝາກໄມ້ ໝາກໄມ້ອັນນັ້ນ ເພາະວ່າອັນນັ້ນຫຼາຍ. ເອົາຂຶ້ນກະເປົາເຈົ້າ ເຊັດເຄື່ອງຊະເລີຍ. ເອົ້າ ແວ່ນໂຕນີ້ກໍຊິໄດ້ຖິ້ມເລີຍລອບດຽວນີ້. ໂອ້ ມັນກໍປະຢັດຫຼາຍເຕີບເນາະ. ເອີ ປະຢັດໄດ້ຢູ່ດອກອົມໜຶ່ງ. ເອົາ ພາລົມອີກເດ້ ຮອດນີ້. ເອົາ ມາຟັງສຽງສັງກະສີແຕ່ໃນຫ້ອງຄືເກົ່າ ຕ່ຳໆ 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 ມາແລງ. ເອີ ມັນກໍແທງໆໆໆ ໂລດແຫຼະ. ເອົ້າ ແທງ ແທງຄືໂຍດໆລົງເຮີ້ຍ. ນີ້ໃສ? ເຮີ້ຍ ສັງກະສີໄມ້ໂຕນີ້ມັນໄດ້ອອກລົງມາຫາກົງ. ເອີ ເນາະ ມັນໄດ້ອອກເດ້. ຊິຫານອນບໍ່ດຽວນີ້? ຄ່ຳແລ້ວທຸກຄົນ ດຽວເຮົາຊິພັກຢູ່ນີ້ແຫຼະ. ທີແລກເຮົາວ່າຊິຂຶ້ນຫຼັງລາວແຈ້ງແຫຼະທຸກຄົນ ແຕ່ວ່າມັນບໍ່ທັນນະ ເພາະວ່າເຮົາຊິຂຶ້ນໄປຫາເລາະເບິ່ງໝາກໄມ້ທຸກຄົນ ກໍຄືເລາະເບິ່ງໝາກປາງໄວ້ນະ ບ່ອນໃດມີ ບ່ອນໃດບໍ່ມີ. ມາກັບເມຍລອບນີ້ ກໍເລີຍພັກຢູ່ນີ້ກ່ອນ ນີ້ຢູ່ແຄມໂພນແພງນີ້ແຫຼະທຸກຄົນ. ເອົາ ນີ້ ດຽວເຮົາເຮັດເບັດກ່ອນທຸກຄົນ ບາດນີ້ຊິໄປຫາຕັດໄມ້ໂຈດມາເຮັດເບັດກ່ອນນະ. ເຮີ້ຍ ຜູກອູແລ້ວບໍ່ນີ້? ໂອ້ ຜູກອູເອັນຫຼັງກໍຍັງເຈັບຫຼັງ. ມາຮອດອັນດັບແລກກໍເຮັດເບັດທຸກຄົນ ພໍໄດ້ໃສ່ນະ ບໍ່ໄດ້ເຮັດຫຼາຍດອກ ເຮັດເອົາຈັກເຈັດແປດຫຼັງນີ້ແຫຼະທຸກຄົນ. ນີ້ ພໍໄດ້ຍ່າງເຊົ້າ ພໍໄດ້ແກງກິນ. ນີ້ ກໍຄືເອົາໄມ້ໂຈດເຮົາແຫຼະທຸກຄົນ ບໍ່ຕ້ອງເລົານະ ຄືຕັດເປັນລຳມາໃສ່ເລີຍນີ້. ນີ້ ຕັດເປັນລຳເລີຍມາໃສ່ ຕັດຫົວຕັດທ້າຍແລ້ວກໍໃສ່ໄດ້ເລີຍ ແລ້ວກໍເຮັດຊິດແຫຼມໆ ໃຫ້ມັນປັກງ່າຍ. ເຮັດເບັດເຮົາກໍໄດ້ສອງຫຼັງ ມັນຊິຮອດຢູ່ບໍ່ເກົ້າຫຼັງນີ້? ຊິໄດ້ແຕ່ສີ່ຫ້າຫຼັງນີ້ກໍໄປໃສ່ແລ້ວ. ເຮັດກໍບໍ່ໄດ້ຍາກດອກ ມີແຕ່ ສີ່ຫ້າຫຼັງ ຖືສີ່ຫ້າໂຕກໍໄຄເດ້. ສີ່ຫ້າຫຼັງ ຫ້ວຍ ບັດບໍ່ຖືກກໍໂຕເດ້ຈ້ະ. ຖືກຢູ່ແລ້ວ ເລື່ອງຖືກ ຂ້ອຍຮັບປະກັນ. ນີ້ ເຊືອກເບັດ ອ້າຍອັນນັ້ນລາວຝາກມາແຕ່ໄທພຸ້ນແຫຼະ ແຕ່ເຫິງພຸ້ນແຫຼະທຸກຄົນ. ໄດ້ໃຊ້ຍ້ອນອ້າຍລາວເນາະ. ໃຊ້ເຫິງຂະໜາດເລີຍຊິເບິດ. ມີດນີ້ກະນຳອ້າຍລາວ ໝາກເບັດນີ້ກະນຳອ້າຍລາວນະ ລາວສະໜັບສະໜູນເລີຍ. ຂອງຂຶ້ນປ່ານີ້ພຽບ ຄັນແມ່ນມັນສົ່ງໄດ້ຫຼາຍໆ ລາວແຮ່ງຊິສົ່ງໃຫ້ຫຼາຍນະ ແຕ່ວ່າມັນສົ່ງບໍ່ໄດ້ ຄືຈັ່ງພວກອັນນັ້ນແຫຼະ ກະບັ້ງກະເບິ່ງ ຖ້າລາວສົ່ງໄດ້ ລາວຊິສົ່ງໃຫ້ພຸ້ນເດ້ ແຕ່ມັນສົ່ງບໍ່ໄດ້ນະ ແຕ່ວ່າພໍໄດ້ແຕ່ມ້ຽນໄວ້ໃນເຮືອນຂອງລາວ ບໍ່ໄດ້ໃຊ້ງານ. ເຫັນບາຍໆຍິງໝູບໍ່ໄດ້ກໍ ໂອ້ຍ ປືນຂ້ອຍແມ້ລາວວ່າ. ກິນຄືນດຽວນີ້ແຮ່ງຄັກ ນ້ຳມັນກໍແພງ ອີ່ຫຍັງກໍແພງ. ຈັກຊິຫາເງິນຊື້ນ້ຳມັນ ບໍ່ຈັກຊິ ຫາເງິນ ໂອ້ຍ ຫຼາຍຢ່າງ ໂຕມັນແພງບໍ່ວ່າ ໂຕມັນບໍ່ມີຊິເຕີມມັນຕິ ໂຕມັນຄັກ. ປີນີ້ເຂົາຍັງບໍ່ໄດ້ເຮັດຫັ້ນນາ ປີນີ້ ເບິ່ງຄັກແລ້ວບໍ່ມີຫັ້ນນາ. ແລ້ວທຸກຄົນ ສອງ ສີ່ ຫົກ ເຈັດຫຼັງນະ ວ່າຊິເອົາໃຫ້ມັນໄດ້ເກົ້າຫຼັງ ຄວາມຂີ້ຄ້ານມາກ່ອນ ກໍເລີຍໄດ້ແຕ່ເຈັດຫຼັງ. ພໍແລ້ວຊ່ຳນີ້ ເຈັດຫຼັງກໍເຈັດໂຕແລ້ວລະ. ນີ້ ມັນຊິເດິກ. ຍັງເຮີຍ ຈະກິນຫຍັງ? ກິນມາມ່າ ກິນມາມ່າ. ເອີ ໄປ ມາຄັນຢາ ແມງໄມ້ ກິນແລ້ວແຫຼະ. ໂອ້ ແມງໄມ້ຫຼາຍເລີຍເນາະທຸກຄົນ. ບາດນີ້ຊິພາກັນໄປໃສ່ເບັດກ່ອນ ແລ້ວກໍໃສ່ມອງເລີຍນະ ພໍໄດ້ຢາມມື້ອື່ນເຊົ້າ. ແລະໃສ່ວາງເທິງ ວາງໃຫຍ່ ເພາະວ່າມອງເຮົານີ້ ມັນເປັນມອງໂປ້ນະ ມອງປາໃຫຍ່ ປາ 3 ນິ້ວ 2 ນິ້ວ ບໍ່ໄດ້ມອງໂປ້ ລະດັບພຸ້ນບໍ່ໄດ້. ແຕ່ວ່າເສຍແຕ່ວ່າມັນຕື້ນໆນະ ມອງສັ້ນໆ ຂຽນນະ. ໃສ່ນັ້ນນີ້ທຸກຄົນ ໃສ່ເກາະໃສ່ປາກມັນນີ້ ນີ້ ນີ້ ໄປ ໃສ່ເລີຍນີ້. ຈັກໂຕແລ້ວເຮີ້ຍ ຈະໄດ້ ໄດ້ຈັກໂຕແລ້ວຂຽດ? ໂອ້ຍ ເອົາ ຈະໄປໃສ່ວາງຕົວນີ້ທຸກຄົນນີ້ ໃສ່ປາດຸກນະ. ແນວນີ້ລະປາດຸກມັກຖືກດີນີ້. ໂອ້ ບໍ່ໄດ້ໄປໃສ່ຢູ່ພຸ້ນ. ເອົາ ໃສ່ຢູ່ນີ້ກໍໄດ້ນະ ບ່ອນນີ້ແຫຼະ. ນີ້ ອັນນີ້ແຫຼະ ເຫຼືອສອງຫຼັງສຸດທ້າຍທຸກຄົນ. ດຽວຫຼັງທີ່ເຮົາຊິໃສ່ຢູ່ນີ້. ນີ້ ໃສ່ຢູ່ນີ້ເລີຍທຸກຄົນ. ເອີ ຫັນຂ້າງແນວນັ້ນລະເຮີ້ຍດີ. ຢ່າຊິຫັນທາງກົ້ນມາໃສ່ອັນນັ້ນ FC ເບິ່ງຫຼາຍ. ແກ້ມດາກນັ້ນແຫຼະ. ໄປເກັບຜັກໜາມກ່ອນ. ຈ້າ ຈ້າ. ໄປ ເຊີນມານີ້ເມືອນະ. ນີ້ ເຮົາເກັບຜັກໜາມເມືອ. ພໍດີກຳບໍ່ຫຸ້ມດ້ວຍຜັກໜາມ. ນີ້ ໄດ້ກຳໜຶ່ງ. ໄປ ອາບນ້ຳອາບໃນແລ້ວກໍເມືອ ພັກຜ່ອນນອນ. ນີ້ເດ້ ເບັດເຮົາໃສ່ຢູ່ນີ້ ຖ້າເບິ່ງວ່າຊິທຳງານບໍ່ມື້ອື່ນເຊົ້າ. ຜັກໜາມຍັງຫຼາຍຢູ່ນະພຸ້ນ ເກັບໄວ້ຊ່ຳນີ້ແຫຼະ ມື້ອື່ນເຊົ້າຈຶ່ງເກັບອີກ. ຫຼັງນີ້ເປັນຫຍັງຊິມາຫຍຸດໆເລີຍ. ຖືກແລ້ວທຸກຄົນ ນີ້ ໂອ້ ຖືກປາກັງເລີຍ. ໃສ່ບາງຢານີ້ ໃສ່ປາດຸກ ໃສ່ປາກັງ ນີ້ ແປັບດຽວເນາະ. ເອົາບໍ່ເຮີ້ຍ? ໂອ້ຍ ເອົາເລີຍແລ້ວເຫາະ. ມາບ່ອນແລ້ວທຸກຄົນ. ນີ້ເດ້ ຜັກໜາມເຮົາເກັບມາເພີ່ມອີກ. ໂອ້ ມີແຕ່ພໍດີກິນທຸກຄົນ ມີແຕ່ຍອດງາມໆ ງາມໆເລີຍນີ້. ຄັນວ່າຜູ້ຊາຍຜູ້ສາວກໍປະມານ 18 ຫາ 20 ແຫຼະທຸກຄົນ. ນີ້ເອົາເຈາະ ເອົາເຈາະເລີຍ ພໍດີງາມເລີຍ. ແຕ່ນີ້ພໍດີເປັນງານແລ້ວນະ ເຮີ້ຍ. ໂອ້ຍ ຊ່ວຍນີ້ ຕົວນີ້ແຮງຄັກ ຕົວນີ້ງາມອີ່ຫຼີນີ້ ຕົວນີ້. ໂອ້ ອວບອັນເລີຍຕົວນີ້ ຄັກໆ. ອວບອັນອີກ. ຂີ້ກຽດກິນເຂົ້ານີ້ ຫິວເຂົ້າ ນອນບໍ່ໄດ້ເດ້ ເຂົ້າບໍ່ຢູ່ໃນທ້ອງ. ເມຍມາເວົ້າແລ້ວມັນກິນມາມ່າແລ້ວ. ເຈົ້າບໍ່ກິນແລ້ວບໍ່ເຮີ້ຍ? ບໍ່ແລ້ວ ເຂົາຄືບໍ່ໃຫ້ຢູ່ກິນນຳແຫຼະ. ກິນເຫງົາກໍແຊບຕະຫຼອດການທຸກຄົນ ເວົ້າແລ້ວຄອງແຊມແລ້ວນະ. ບໍ່ວ່າຊິລະດູໃດກໍຕາມ ແຊບຕະຫຼອດ. ອີຫຍັງເຕັມທັງປາທັງອັນນັ້ນຂຽດບໍ່? ເອີ ເຕັມຫົວຫຍັງ? ໂອ້ ລວກຜັກໜາມນີ້ ລວກຜັກໜາມກິນປີ້ງຂຽດນີ້ແຫຼະ. ເອີ ມື້ອື່ນເຊົ້າກໍໄປຍິງເອົາໄກ່. ສົມພອນປາກເຈົ້າເດີ. ປີ້ງນີ້ແຫຼະ ປີ້ງຊະ. ຜັກໜາມຄືອອກໜ້ອຍແທ້ ຂ້ອຍມັກກິນຜັກໜາມ. ເອົ້າ ຄືວ່າເຈົ້າບໍ່ກິນ? ເອີ ລວກກິນຜູ້ດຽວເຮັດນະ. ລວກນ້ອຍໆແລ້ວບໍ່? ເອົາມາໃຫ້ແມ່ເຖົ້າ. ໂອ້ ຫ່ວງແມ່ເຖົ້າຂະໜາດເນາະ. ຕື່ນເຊົ້າມາເມຍບໍ່ໄດ້ຫ່ວງ ມີແຕ່ແມ່ເຖົ້າໄດ້ຫ່ວງ ແລ້ວກໍແຕ່ງກິນແນວນັ້ນແນວນີ້ໃຫ້ລູກເຂີຍ. ເມຍບໍ່ໄດ້ຫ່ວງພໍດີເດ້ ເບິ່ງລັກສະນະທ່າທາງນະ ກະຕັນຍູຮູ້ຄຸນຂະໜາດເນາະຊັ້ນນະ. ຕົ້ມສຸກແລ້ວທຸກຄົນ ຈົນນ້ຳມັນເຮົາເທອອກນັ້ນນີ້ ໂຮຍເກືອໃສ່ແລ້ວກໍຄົນທຸກຄົນ ມັນຊິນົວນະ ມັນຊິແຊບ. ຖ້າເຮົາໄປໃສ່ແບບຕົ້ມນ້ຳແລ້ວກໍເອົາເກືອໃສ່ເລີຍ ບໍ່ແຊບທຸກຄົນ. ຖ້າວ່າເອົາເກືອໃສ່ນຳຫຼັງ ຄືຊິເຮົາຍິນອັນນັ້ນ ນ້ຳອອກແລ້ວ ເອົາເກືອໃສ່ນີ້ ມັນຊິແບບແຊບໂລດນະ. ນີ້ ລວກກະແບບພໍດີ ແບບອອກນົວໆຈັກໜ່ອຍ. ແຊບທຸກຄົນ. ເກືອກໍບໍ່ຕ້ອງໃສ່ຫຼາຍທຸກຄົນ ໃສ່ພໍດີງາມນະ. ກິນຊື່ໆກໍແຊບແລ້ວ ແບບມັນຊິພໍດີເລີຍນະ. ນີ້ ມັນອອກນົວໆເລີຍ. ມັນເປັນຄືອັນນັ້ນ ເວລາເຮົາປີ້ງປາເຂັງຈັ່ງຊີ້ທຸກຄົນ ທີ່ແບບເກືອມັນຕິດກັບອັນນັ້ນ ໜັງປາເຂັງຫະ ເຮົາມາກິນນະ ມັນຊິແຊບຫັ້ນນະ. ເຮີ້ຍ ຈະໄປກິນບໍ່? ມາໄດ້. ກິນແລ້ວລຸກມາໄດ້. ນີ້ ເມື່ອຍ ເມື່ອຍເນາະ. ຢາກນອນກໍນອນໂລດແຫຼະ ໄປຊິກິນຖ້າ. ມາພີ່ນ້ອງ ມາກິນເຂົ້ານຳກັນບາດນີ້. ນີ້ ເບິດເດີເຮີ້ຍ ເອົາເດ້ ປີ້ງຂຽດ ລວກຂ້າງໜ້າເບິດເທົ່ານັ້ນ. ເຂົ້າກໍແມ່ເຖົ້າໜຶ້ງໃຫ້ອຸ່ນໆເລີຍ ແຕ່ວ່າມາຮອດນີ້ເຢັນແລ້ວ. ເຮີ້ຍ ເບິດເທົ່ານັ້ນຄວາມແຊບເລີຍເວີຍ ລວກຂ້າງໜ້າກິນປີ້ງຂຽດ. ນີ້ ກິນເບິດເລີຍ. ຜັກໜາມທຸກຄົນ ຜັກໜາມອ່ອນໆ ຄັກຂະໜາດແຫຼະ. ປູນອນໂທນບາດນີ້ ຕື່ນເຊົ້າຈຶ່ງວ່າກັນອີກ ແນວໃດແນວໃດ. ໂອ້ ໂຕນີ້ ຊ່ຳຊິບໍລິຈາກເລືອດໃຫ້ຍຸງ. ຫຍັງກໍຕາມ ໂອ້ ມາສູງແທ້ ນອນແລ້ວບໍ່ເຮີ້ຍ ມານອນໄວແທ້ ບໍ່ຮັກບໍ່ວະ. ນີ້ ຖ້າມັນຫັກກໍບໍ່ຈັກລາຍຊິວ່າແຫຼະ. ເອົາ ພັກຜ່ອນນອນທຸກຄົນບາດນີ້ ມື້ເຊົ້າຈັ່ງວ່າກັນອີກ. ແຄ່ນີ້ບໍ່ໜາວປານໃດມື້ນີ້. ໄປລັດທາງໃດນະຕອນເຊົ້ານີ້. ໄປຍາມມອງ ແລ້ວກະກິນເຂົ້າກິນນ້ຳ ແລ້ວຊິຂຶ້ນໄປເທິງເລີຍທຸກຄົນ. ຄັນຊິໄປລັດຢ້ານມັນສວຍນະ. ຖ້າຈັກໜ້ອຍພຸ້ນແຫຼະ ໃຫ້ມັນແຈ້ງກວ່ານີ້ອີກ. ເຮັດໃດເຮີ້ຍ ນອນມ່ວນບໍ່? ເຮົາກໍນອນຫຼັບດີທຸກຄົນ ເບິດເທົ່ານັ້ນ. ນອນຄັກເລີຍ. ໄກ່ຮ້ອງຂັນເທົ່ານີ້ ໜວກກຸນຫູ ໂພດອີ່ຫຼີ. ໄປທຸກຄົນ ໄປຢາມເບັດກ່ອນບາດນີ້ ຢາມເບັດຢາມມອງ. ໂອ້ ງົວຄວາຍຂຶ້ນມາເດ້ທຸກຄົນ. ແລ້ວ ຜັກໜາມບໍ່ເປັນແລ້ວບາດນີ້ ງົວຄວາຍກິນເບິດ. ນີ້ມັນເລາະກິນຜັກໜາມ ຄວາຍ ຄວາຍມັນບໍ່ໄດ້ຢ້ານນ້ຳເດ້ ມັນລົງເລີຍ. ເອົາເດ້ ມັນເລາະກິນຜັກໜາມ ກລິງກຸງກລິງ. ຂຶ້ນມາແລ້ວ ຈັກຄວາຍຜູ້ໃດ ເຈົ້າຂອງຫາຈັກຢູ່ບ້ານ. ເອົາ ດຽວມາເບິ່ງເບັດເຮົາທຸກຄົນ. ເປັນໃດ ເຮີ ຖືກເຮີ້ຍນີ້. ໄປໃສ່ປາກັງ ເຮັດແນວນີ້ ໃຫ້ມາຖືປາກັງຫວາ. ປາກັງຫຼືປາຫຍັງວະ? ປາກັງອີ່ຫຼີ. ນີ້ ເອີ ເປັນແຕ່ປາກັງ ປາກັງ. ສ່ວນຫຼັງໂຕນີ້ຫຼຸດທຸກຄົນ ນີ້ ມັນກ່ຽວຫຼຸດນະ. ເບິ່ງມັນພັນ ໂອ້ ນີ້ ຫຼຸດ. ຢ່າມາຢາມຫຼັງຢູ່ນີ້ອີກ. ຢູ່ນີ້ເປັນຈັ່ງໃດເດ້? ອຶບ ຊິຖືກບໍ່ ຫຼືຈັ່ງໃດ? ມິດ ອັນຖືກຜິດລະນ້ຳຕີງ. ເອີ ຖືກແລ້ວທຸກຄົນ. ປາອີ່ຫຍັງດີ ນິກໆ ນິກໆ ຢູ່. ໂອ້ ຕີນນີ້ໃສ່ປາກັງນະທຸກຄົນ. ແມ່ນອີ່ຫຼີ ປາກັງອີ່ຫຼີ ນີ້. ໂອ້ ນີ້ທຸກຄົນ ຖືກແຕ່ປາກັງ ມັນມີປາຄໍ່ບໍ່ ຫຼືວ່າປາດຸກ? ແຕ່ເກົ່າປາດຸກ ກໍຢ້ານປາກັງກິນກ່ອນນະ. ນີ້ ກໍເລີຍຖືກມັນກ່ອນນະ ປາກັງກໍເອົານະ. ດຽວເບິ່ງຫຼັງໂຕນີ້ທຸກຄົນ ຫຼັງນີ້ເປັນຈັ່ງໃດ? ຫຼັງໂຕນີ້ເຮົາບໍ່ໄດ້ສຽບ ໂຕເຮົາປ່ອຍປານະ. ຍັງບໍ່ຖືກຫຼັງນີ້ ບໍ່ຖືກອີ່ຫຼີນະທຸກຄົນ. ອ້າວ ຍັງສາມຫຼັງສຸດທ້າຍ ຢູ່ເທິງພຸ້ນແຫຼະ. ຊິມາຈອບຄັກຈອບແນ່ເດ້. ຂ້ອຍວ່າຄືມັນມີຊິມີ ບໍ່ຖືກ ມັນຖືກດຶບໆ ເລີຍ. ເອີ ມັນຮ້ອນ ມັນກິນດີເນາະ. ກົບ ຫຼາຍອີ່ຫຼີກົບນີ້ ບໍ່ມີບໍ່ມອງກົບ ໃສ່ກາງເອົາກົບເນາະ. ເບິ່ງໆ ຫຼັງນີ້ ເອີ ຄືບໍ່ໝານແທ້ທາງນີ້ ຍັງຢູ່ຄືເກົ່າເລີຍ. ຈະໄດ້ເຮີ້ຍຫຼັງນີ້ ບໍ່ຖືກ. ເອີ ສະຫຼຸບແລ້ວທາງນີ້ບໍ່ຖືກພໍຫຼັງເລີຍ ສາມຫຼັງ. ວ່າຊິຊ່ວຍເດ້ເນາະ ອັນໃດຈັ່ງວ່າ ຊິຖືກຢູ່ເດ້ມອງ. ໄປ ລົງຢາມເບິ່ງມອງ ເທື່ອວ່າມອງຖືກກໍມີ. ມອງມັນສັ້ນໆ ເດ້ ເດ້ ຫັ້ນເດ້ ຫັ້ນເດ້ ປາກັງ ປາເສື່ອມ ປາເສື່ອມບໍ່? ເອີ ກຳລັງເຫັນເລີຍທຸກຄົນ ໂຕໜຶ່ງ. ເອີ ເຈົ້າຕ້ອງສະອອກແນວນີ້ຈຶ່ງດຶງຂຶ້ນ ມັນຈັ່ງບໍ່ຖືກໃບຕອງເຮີ້ຍ. ເຮີ້ຍ ຫາກະຢ້ານສົນດຽວ. ປາຄໍ່ໃຫຍ່ໂຕນັ້ນເນາະ ຈັກວ່າມັນຫຼຸດບໍ່ຈັກເຮີ້ຍ. ລົງມາມັນຢູ່ໃນຮິມມັນ ມັນໄດ້ຍິນສຽງເຮົາຢຽບໄມ້ໂດດຕ່ຳໂລດ. ມາ ບັດນີ້ມາ ກູ້ແລ້ວເລີຍກໍໄດ້. ເອົາຂຶ້ນມາປົດ ໄດ້ຈັກໂຕ? ປົດຫຍັງ ມັນຫຼຸດແລ້ວ. ອ້າວ ຈະແມ່ນຄັກ. ຖືກຈັກໂຕ ຊິມາວ່າຫຼຸດແລ້ວ? ດຽວ. ອຸ້ຍ ຖືກໂຕດຽວກໍຫຼຸດຊ້ຳທຸກຄົນ. ຊິມາບໍ່ໝານໄດ້ແທ້ໆ. ໄປໆ ຊະ ມັນຫຼຸດກໍໄດ້. ມີແນວອີກແລ້ວຕອນເຊົ້າ. ມັນກໍຊິຊົງນັ້ນອີກແຫຼະ. ຈັງວ່າ ລຳບາກກົ້ນ ຕ້ອງມານັ່ງອີກ. ເບິ່ງເດີ ປາ ມັນຊິອອກມານຳບໍ່? ເບິ່ງ ຊິນັ່ງເບິ່ງ. ນ້ຳແຕ່ເຊົ້າ ເອົາເຫຼັ້ນແລ້ວນະ. ຫຼາຍໂຕເຕີບຢູ່ເດ້ ພໍໄດ້ອຸກິນຕອນເຊົ້າຢູ່ເດ້. ນີ້ ກໍແມ່ນຫັ້ນແຫຼະ. ເອົາ ງົມເອົາກ່ອນບັດນີ້ ນີ້ ເສື້ອ ໂຕໃຫຍ່ຂະໜາດເນາະ. ຊົມໂບນ້ອຍໆ ແລ້ວນີ້. ຮະ ໄກ່ຄັນ ຄັນ ຄັນໄປ ເຮັດສະເໝືອນໃຫ້ມັນຮ້ອງເພງໃຫ້ເຮົາຟັງຊະ. ໂອ້ ເຈົ້າຄິດຈັ່ງຊັ້ນບໍ່? ເຮົາກໍຊິລົງງົມ. ເຈົ້າກໍຍັງງົມຄືກັນ. ຜູ້ເຫັນເຂົາກໍຢາກຈັບຄືກັນ ແຕ່ບໍ່ຈັກວ່າເຂົາມັກຈັບ. ອຸ້ຍ ໂຕນີ້ໂຕໃຫຍ່ຂະໜາດນີ້. ຍັງງົມໄດ້ເນາະ. ໄຂ່ແມ່ໄຂ່ອີກ ໂຕໃຫຍ່ຂະໜາດນີ້ ປາຊິວອ້າວໂຕນີ້. ອຸ້ຍ ສົມຊື່ວ່າປາຊິວອ້າວອີ່ເນາະ ມັນໂຕໃຫຍ່. ອ້າວ ເຈົ້າຊິມາມັກບຽດຂ້ອຍ ເຫັນກໍໃສ່ສັນສະລິດບຽດແລ້ວເນາະ. ເຫັນອີ່ຫຍັງຫຼໍ້ຕາຫຼໍ້ໃຈແມ່ນບໍ່ໄດ້ເດ້. ຫຍັງ? ກົບນີ້ ໃສ? ກົບຫຍັງຊິມາຢູ່ຈັ່ງຊີ້? ໃສ? ໂອ້ ຂ້ອຍກໍເລີຍວ່າກົບອີ່ຫຼີ. ໂອ້ ໄຂ່ມັນພຸ້ນ. ໂອ້ ຜູ້ເປັນຢາເຢື້ອຍໆ ດຳໆ ເຮີໄຂ່ມັນ. ນີ້ ອີ່ຫຍັງເຊີງກັນຢູ່ ຊິມາວ່າຍັງໄຂ່ອອກຢູ່. ເຈົ້າຊິມາສ້າງໃຫ້ໄປຈັບມັນ. ອຸ້ຍ ຍັງບໍ່ທັນໄດ້ແຍກອອກແຕ່ກັນຢູ່. ຄັນຢູ່ທາງດົງ ເພິ່ນບໍ່ໄດ້ຢູ່ຮອດດຽວນີ້ເນາະ. ເມື່ອກີ້ເນາະ ນັ່ງ ໄກ່ທຸກຄົນ ນີ້ໆ ມັນບໍ່ຄັນຢູ່ນີ້. ອັນເດໆໆ ເຫັນແລ້ວມັນຍ່າງຫັ້ນເດ. ຫັ້ນ ຍ່າງໂຕໜຶ່ງ ຢູ່ນີ້ໂຕໜຶ່ງ. ໂອ້ ສອງໂຕທຸກຄົນຢູ່ນີ້ ຢູ່ເທິງຄັນໂຕໜຶ່ງ ແລ້ວກໍຢູ່ລຸ່ມນີ້ຄັນໂຕໜຶ່ງ. ໄປ ດຽວເຮົາຈະໄປຍິງກ່ອນ ໃຫ້ເມຍຖ້າຢູ່ນີ້ນະ. ດຽວຈະໄປຍິງເອົາໄກ່ກ່ອນ ໄປທຸກຄົນ. ບໍ່ໄດ້ເຊັກ ຖ້າມີໄກ່ຕໍ່ນີ້ກໍມາຕໍ່ນີ້ຄັກຂະໜາດ ແຕ່ວ່າເຮົາບໍ່ມີໄກ່ຕໍ່ນະ. ດຽວຊິຈອບຍິງນະ. ເຮີ້ຍ ໂອ້ ໂອ້ ນີ້ ຮຽບຮ້ອຍທຸກຄົນ ຮຽບຮ້ອຍ ຢ່າຕໍ່ເພັກ ຮຽບຮ້ອຍແລ້ວທຸກຄົນ. ຮຽບຮ້ອຍແລ້ວ ນີ້ຄິດວ່າຊິບໍ່ໄດ້ກິນອີ່ຫຍັງແລ້ວ ເຂົ້າມາສອງໂຕນະ. ເຮົາກອຍເອົາທຸກຄົນ ນີ້ມັນຄັນ ເຮົາຈອບໄປແລ້ວກອຍເອົາ ມັນມາ ມັນແລ່ນມາເລີຍ ມັນແລ່ນມາເລີຍ ເຮົາຮັບເລີຍທຸກຄົນ ເພາະວ່າເຮົາກອຍນີ້ ມັນແລ່ນມານີ້ ຖ້າເກີດມັນບໍ່ເຫັນແລ້ວມັນກັບຄືນເດ້ທຸກຄົນ. ຕາມທີ່ເຮົາເຄີຍຕໍ່ນະ. ມັນແລ່ນມາເຮົາກໍຍິງເລີຍ. ນີ້ເລີຍທຸກຄົນ ລຽບຮ້ອຍ. ປານນັ້ນຍັງໄປໄກເຕີບ. ນີ້ ລຽບຮ້ອຍແລ້ວ. ເປັນໃດ? ວ້າຍ ຖືກຄໍທຸກຄົນ ເພິ່ນໄປເສີຍ. ຄໍຈົນຊິຂາດໄປເຄີຍ. ວ້າຍ ມາແລ້ວທຸກຄົນ ມາແລ້ວ. ນີ້ ເລື່ອຍກຳລັງໂຄ້ງໆ ທຸກຄົນນີ້. ນີ້ນະ ເປັນໃດ ສົມກັບຄຳເຮົາເວົ້າອີ່ຫຼີທຸກຄົນ. ໄປນີ້ ໄປຍິງເອົາໄກ່ວ່າຊັ້ນ. ບັກໃຫຍ່ມັນທຸກຄົນ. ນີ້ ໄປ ເມືອທຸກຄົນ ບໍ່ຕ້ອງໄປໃຫ້ມັນເມື່ອຍນະ. ໄດ້ແລ້ວກໍເມືອເລີຍ. ປານນັ້ນຍິງຖືກຄໍໄປເສີຍທຸກຄົນ ງຶດອີ່ຫຼີນະ. ບິນໄປໄກເຕີບທຸກຄົນ. ໂອ້ ບິນມາແຕ່ຝົນຕົກ ປະມານເກືອບ 100 ແມັດທຸກຄົນ ມັນມາ. ໂອ້ ມາແລ້ວ ມາແລ້ວທຸກຄົນ. ໄປ ໄດ້ອາຫານດີແລ້ວ. ເຮົາກໍແລ່ນມາໄກເຕີບທຸກຄົນ. ນີ້ ມັນກໍບິນໄກເຕີບແນ່ນອນ. ໂອ້ ແລ່ນມາແຕ່ເທິງ. ນີ້ ທີແລກເຮົາຄິດວ່າມັນຊິບໍ່ຖືກແລ້ວທຸກຄົນ. ມັນກໍບຶບບຶບບຶບ ຍິງມາຕົວນັ້ນ. ຈັກມັນພາຂຶ້ນໄດ້ຈັ່ງໃດທຸກຄົນ ອຸ້ມແຕ່ຫົກບໍ່ຫົກ ບິນຂຶ້ນເລີຍ ບຶບບຶບບຶບ ວິດເລີຍ. ພຸ້ນ ໄດ້ຍິນອ້າຢູ່ພຸ້ນ ແນ່ ເຮົາວ່າ ເຮົາກໍແລ່ນລົງໄປລັດ ໄປຕາຍຢູ່ພຸ້ນ. ນັ່ງຢູ່ນີ້ນະ ມັນແລ່ນມາແຕ່ພຸ້ນສອງໂຕ ໂຕໜຶ່ງມານີ້ ໂຕໜຶ່ງມານີ້ ເຫັນແຕ່ຄໍມັນທຸກຄົນ. ເຮົາຍິງຜ່າເຂົ້າໄປເລີຍນີ້ ເຫັນໜ້ອຍດຽວນະ ຖືກເສີຍທຸກຄົນ. ນີ້ແຫຼະ ບາດມັນຊິໝານ. ເອົາ ໄປ ເມືອ ໄດ້ແນວກິນແລ້ວ. ນີ້ ມັນຢູ່ບ່ອນນີ້ແຫຼະທຸກຄົນ. ໂຕໜຶ່ງໄປພີ້ ສອງໂຕນະ. ເລາະມານີ້ນະ ເລາະມາຄັນໃນນີ້ ເຮົາຢູ່ຖຽງ ເຮົາເຫັນນະໂຕມັນ ແລ້ວກໍໄປພຸ້ນ. ສ່ວນໂຕໜຶ່ງກໍຄັນຢູ່ເທິງພຸ້ນ. ມັນຄັນແລ້ວມັນເຂົ້າຫາກັນນະ. ເອົາ ມາຮອດບ່ອນເຮົາແລ້ວທຸກຄົນ. ເອົາໄກ່ມາໃຫ້ພາລະເມຍແລ້ວ. ເປັນຈັ່ງໃດເຮີ້ຍ? ຍິ້ມແກ້ມບໍ່ຮຸບເລີຍເນາະແລ້ວ. ນີ້ທຸກຄົນ. ໂອ້ ບໍ່ໜ້າເຊື່ອເລີຍເນາະ. ໂອ້ຍ ບັງອາດເກີນໄປ ເຫັນວ່າເປັນນາຍພັນກະປູກໍໄດ້ ມາຄັນຍົວະໆ. ຢູ່ນີ້ເຮີ້ຍ ຢູ່ນີ້ ໄປຍິງເອົາອີກເຮີ້ຍ. ເອົາອີກບໍ່? ເອີ ຍັງບໍ່ພໍບໍ່? ບໍ່ ບໍ່ພໍ. ເອີ ເອົາ ຊັ້ນຊິໄປຍິງເອົາອີກຊັ້ນທຸກຄົນ. ດຽວໃຫ້ເມຍໜຶ້ງເຂົ້າຖ້າ ແລ້ວກໍຂົ້ວໂຕນີ້ນະ. ສ່ວນເຮົາ ໄດ້ເລີຍຈ້າ ໄມ່ຕ້ອງຫ່ວງ. ດຽວເຮົາຈະໄປຕໍ່ເບິ່ງໂຕນີ້ທຸກຄົນ. ເວົ້າງ່າຍໆ ໄປຍິງເອົາອີກໂຕໜຶ່ງທຸກຄົນ. ໄປ ໄປອີກ ຍາມສະກາມເຕະຕະໂລນ. ໄປ ໂຕນີ້ເຈົ້າເຮັດແລ້ວເດີ ເດີ. ຈ້າ ຈ້າ. ເຫັນບໍ່? ຈັດມາໂລດ ບໍ່ຕ້ອງຫ່ວງ. ເຫັນບໍ່? ເອີ ອາລົມດີແດ່ຈັກໜ້ອຍມື້ນີ້. ໄປທຸກຄົນ. ໂອ້ ບາດຊິໝານນະ ໂຕນີ້ ເຮົາໄປຍິງເອົາໃນດອນໂຕນີ້ ມັນຄັນຢູ່ນີ້ ແລ້ວໂຕໜຶ່ງຄັນຢູ່ນີ້ ໂຕໜຶ່ງຄັນຢູ່ນີ້. ໂອ້ ມັນບັງອາດເຫຼືອເກີນ ມັນຊິລ້ອມນາຍພັນກະປູໄວ້ແລ້ວນະ. ເອົ້າ ບາດນີ້ປົບເບິດ ບາດນີ້ເປັນຈັ່ງໃດ? ຮູ້ລິເດດລະບໍ່ບາດນີ້? ເຮົາຊິໄປຈອບເບິ່ງອັນນັ້ນ ມົ້ງກະຕ່າຍບ່ອນເຮົາເພາະວ່າຫັ້ນນະທຸກຄົນ ທີ່ແບບມັນແລ່ນອອກຫັ້ນນະ. ດຽວເຮົາຊິໄປຈອບເບິ່ງເທື່ອມັນຢູ່ທຸກຄົນ. ຫົວຫຍາບທຸກຄົນ ນີ້. ໂອ້ ໂຕນີ້ບໍ່ແມ່ນຫຍາບທຸກຄົນ ແຍ່ນະ. ຄັນວ່າຮູສ່ຳໂປ້ມືນີ້ຄືແຍ່ທຸກຄົນນີ້ ນີ້ຮູແຍ່ນະ. ໃຫ້ເລາະໄປນີ້ແຫຼະ ມັນບໍ່ມາຢູ່ແລ້ວທຸກຄົນ ເຫັນແຕ່ມົ້ງມັນນະ. ຈະໄດ້ເດ້ ຕົ້ນໄຮ່ໂຕນີ້ສຸກແລ້ວບໍ່? ນີ້ ໄກ່ເຂົາກິນໝາກໄຮ່ ແຕ່ວ່າບິນຂຶ້ນໄປກິນຢູ່ເທິງພຸ້ນ ຂຶ້ນໄປກິນຢູ່ຕົ້ນໄມ້ ສັກວັນກໍນົກເລີຍ ບິນອອກຢານີ້ພຸ້ນ ຂຶ້ນໄປກິນຢູ່ເທິງເລີຍທຸກຄົນ. ໂອ້ ໄກ່ດຽວນີ້ມັນກໍທັນສະໄໝເດີ ມັນບໍ່ມາແລ້ວໃນດິນ ບິນຂຶ້ນໄປກິນຢູ່ເທິງເລີຍ. ປ້າ ຄືຊິເປັນແຕ່ໄກ່ເຂົາກິນນະ. ນີ້ ນີ້ຕົ້ນມັນ ນີ້ໄກ່ເຂົາກິນຢູ່ນີ້ທຸກຄົນ. ໂອ້ ບິນຂຶ້ນໄປເທິງບໍ່? ໂອ້ ເລາະເມືອທຸກຄົນບາດນີ້. ມັນສວຍແລ້ວມັນບໍ່ຄັນນະ ໄກ່ນີ້. ເອົາ ເພິ່ນໃຫ້ຕົວໜຶ່ງ ຢາກໄດ້ສອງ ແນວນີ້ແຫຼະ ບໍ່ໄປແລ້ວກໍດີນະ. ມັນຍັງຖືກເຈັບຫຼືຈັກ ຄືບໍ່ບິນ. ໂອ້ ໄກ່ຜູບໍ່ບິນເຊີຍບໍ່? ໂອ້ ເສຍລະ. ໄປໃສລະ? ຢ້ານມັນບິນຂຶ້ນບໍ່ໄດ້ທຸກຄົນ. ເສຍລະ ເສຍຢູ່ນີ້ນະ. ເຮົາຍິງໄກເຕີບທຸກຄົນ. ແລ້ວ ແຕ່ເກົ່າໄກ່ມັນບິນຂຶ້ນໂລດແລ້ວ ມັນຍິງບໍ່ຖືກນະ. ແລ້ວ ແລ່ນມາກະຕຸຍກະຕຸຍ ມັນເສຍເລີຍ. ເສຍບ່ອນນີ້. ເຂົ້າຮູເຂົ້າຖ້ຳໄປຈ້ະ. ອາໂກ້ ດຽວມາ ເກືອບແມ່ນໄດ້ສອງໂຕນະ. ເຮົາຢືນຢູ່ພຸ້ນນະ ໄກ່ມັນຢູ່ນີ້ ມື້ນີ້ມັນແລ່ນຂຶ້ນ ແລ່ນຂຶ້ນຕະພັງ ເຮົາກໍຍິງຮັບຢູ່ບ່ອນນັ້ນແຫຼະ ແຖວນັ້ນແຫຼະ ເຮົາຍິງຮັບ ມັນກໍແລ່ນມານີ້ເລີຍ ແລ່ນບໍ່ບິນ. ໂອ້ ເພິ່ນໄລ່ໄກເຕີບຫັ້ນແຫຼະທຸກຄົນ. ມັນຢູ່ໃນຫ້ອງ ມັນບໍ່ເຫັນເຮົາຕິ ເຮົາເລາະມານະ ເພາະວ່າເຮົາມາສຽງບໍ່ໄດ້ດັງປານໃດທຸກຄົນ ເຮົາບໍ່ໄດ້ໃສ່ເກີບເດ້. ເຮົາກໍບໍ່ຮູ້ນະວ່າມັນຢູ່ນີ້ ຖ້າບໍ່ຮູ້ມັນຢູ່ນີ້ ເຮົາກ້ອຍນີ້ມັນມາໂລດ ມັນຫວງ. ໂອ້ ນີ້ມັນເຄ່ຍກິນແຖວນີ້ ນີ້ແຫຼະ ມັນແລ່ນຂຶ້ນຢູ່ນີ້ທຸກຄົນ. ໂອ້ ລູກປືນເຮົາເຕັມຕົ້ນໄມ້ນີ້ ອາດຊິຖືກລູກຫວ່ານນະ. ເພາະວ່າລູກຫວ່ານຫຼາຍເດ້ ເຮົາໃສ່. ນີ້ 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 ພະຍາຍາມເຕັມບໍລິເວນ ແຕ່ບໍ່ເຫັນຂົນມັນນະ. ເຈົ້າບໍ່ຖືກພຸ້ນຈ້ະ ຄັນບໍ່ຖືກມັນຕ້ອງບິນ ໄກ່ນີ້ຕ້ອງບິນ. ອັນນີ້ມັນບໍ່ບິນນະທຸກຄົນ. ຖືກຂັດບ່ອນໃດບ່ອນໜຶ່ງຫັ້ນແຫຼະ. ບ້າ ແລ່ນກໍບໍ່ໄດ້ໄວນະ ຕະກຸຍ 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 ນີ້ ລູກປືນເຮົາ ແຖວນີ້ເຕັມເບິດທີບ ມັນຕ້ອງຖືກແຫຼະ ແຕ່ບໍ່ຮູ້ມັນຊິຖືກໃສນະ ເພາະວ່າເຮົາບໍ່ໄດ້ໂຕມັນ ເຮົາບໍ່ຮູ້ຕິ ຄືໂຕນັ້ນຫັ້ນແຫຼະ ມັນຍັງໄປໄກເດ້ໂຕນະ ຂະໜາດມັນຖືກຄໍມັນນະ. ໂອ້ ນີ້ ນີ້ມີແຕ່ລູກປືນນີ້ ທີ່ເຕັມເບິດທີບນະ ເຫັນໄກ່ມັນແລ່ນຂຶ້ນບ່ອນນີ້ແຫຼະທຸກຄົນ. ແນ່ ບໍ່ໄດ້ນະ ແຕ່ໜ້າຊິຖືກທຸກຄົນ ຄັນບໍ່ຖືກມັນບິນໄກ່ນີ້ ຖ້າເຮົາຍິງບໍ່ຖືກນີ້ບິນປັບໂລດ ແລ້ວກໍຕະໆໄປເລີຍໂລດ ອັນນີ້ບໍ່ແລ່ນ ບໍ່ບິນ ນີ້ມັນຄ່ອຍແລ່ນໄປຕຸ້ຍໆ ບໍ່ໄດ້ໄວນະທຸກຄົນ ມັນແລ່ນ ໃຊ່ມັນເຈັບຂາ ເສຍແຕ່ບໍ່ເຫັນຂົນມັນນະ. ນີ້ໄກ່ນັ້ນຖືກຂົນນີ້ຕ້ອງມີນະທຸກຄົນ ຈັກມັນຖືກແນວໃດແຫຼະນີ້ ໃຊ່ຖືກລູກຫວ່ານນັ້ນແຫຼະ. ຮະ ຄິດວ່າຊິໄດ້ສອງໂຕ. ໂອ້ ແລ່ນໄປໄກເຕີບທຸກຄົນ ຢູ່ພຸ້ນ ໄລຍະປະມານບໍ່ຕ່ຳກວ່າ 40 ຫຼືວ່າ 30 ແມັດນະ. ຕໍ່ໄກ່ນີ້ ຄັນແຕ່ວ່າຄຶ້ມໆ ເປັນຄືຝົນຊິຕົກ ຫຼືຄຶ້ມໆ ບໍ່ແດດນີ້ ບົດໆ ຈັກໜ້ອຍນີ້ ຕໍ່ໄກ່ນີ້ເຂົ້າໄວນະທຸກຄົນ ວ່າແຕ່ຕໍ່ມາໂລດ. ມັນກໍຄັນດີພ້ອມ ຄັນຄຶ້ມໆ ຄັນມັນແດດອອກເລີຍ ແດດກະໆ ແລ້ວບໍ່ປານໃດ. ຕໍ່ນີ້ກໍບໍ່ຢາກມານະ ຢາກອືດ ຄັນຢູ່ຫັ້ນແຫຼະ ບໍ່ເຂົ້າມາຈັກເທື່ອ. ໂອ້ ນີ້ມັນເຄຍກິນແຕ່ບິດ ມັນເຄຍຢູ່ນີ້ທຸກຄົນ ເຮົາບໍ່ເຫັນມັນນະ. ອັນນີ້ມັນແລ່ນຂຶ້ນ ແລ່ນຂຶ້ນມານີ້ ມາປ່ອງໂຕນີ້ແຫຼະທຸກຄົນ ເຮົາຍິງ ແຕ່ງຕ່ຳແທ້ນີ້ ເຕັມມາຖີບ. ນີ້ລູກປືນ ທີ່ ພີ້ ພີ້ ເພາະວ່າມັນຕ້ອງຕ່ຳນະ ໄກ່ ຖືກແນ່ນອນ. ແຕ່ວ່າຈັກມັນໄປຢູ່ໃສລະ ມັນລີ້ຢູ່ແຖວນັ້ນແຫຼະທຸກຄົນ ເມື່ອຍຫາແລ້ວ ມັນບໍ່ໄດ້ບິນຂຶ້ນ ມັນໄປຕະລຸຍຕະລຸຍຕະລຸຍ. ໄປ ມາຮອດບ່ອນນີ້ກໍເມຍສ້າງມອງແລ້ວເປັນທີ່ຮຽບຮ້ອຍທຸກຄົນ ມອງໂປ້ ມອງ ແຕ່ວ່າສັ້ນໆ ໂປ້ທວດອີກ ຫຍັງຊິມາຖືກ. ຄັນໃສ່ຍາມນ້ຳອອກແກງ ຍາມນ້ຳອອກແກງນີ້ໃຫ້ໜ້າຖືກມອງໂຕນີ້ ແຕ່ວ່າຊ່ຳຊິປົດຂີ້ເຫຍື້ອ ເອີຍ. ໂອ້ ເມຍໄປຂົ້ວແລ້ວ ເຂົ້າເຮົາກໍສຸກແລ້ວທຸກຄົນ. ນີ້ປາເພິ່ນເອືອບໄວ້ ປານີ້ຄືຊິແລ້ວແຫຼະ ປານີ້ ຊິບໍ່ໄດ້ເຮັດກິນແລ້ວ ເຮັດກິນ ກິນໄກ່ວ່າຊັ້ນຊະ. ໂອ້ ເກັບແມ່ນໄດ້ສອງໂຕທຸກຄົນ ໄດ້ໂຕດຽວນະ ເຮັດຈະໄດ້ກິນເຮີ້ຍ. ແກງຊົນນ້ຳບໍ່? ແກງເບິດບໍ່ຫະ? ແກງທັງກິນເບິດ. ເອີ ໄກ່ປ່ານີ້ແປກເນາະ. ແປກຈັ່ງໃດ? ຮະ? ມັນບໍ່ມີໜຽງ. ບໍ່ມີໜຽງບໍ່? ບໍ່ແມ່ນລູກປືນເອົາໄປກິນບໍ່? ບໍ່ ແມ່ນບໍ່? ເອີ ຂ້ອຍກໍຫາໜຽງມັນຢູ່. ໃຫ້ລູກປືນເອົາໄປກິນ. ຈະໄດ້ຕົວຍິງອົງໜຶ່ງ. ບໍ່ຖືກ ໄລ່ກະທຶກຢູ່. ເອີ ຈັກມັນໄປທາງໃດ ເສຍຊ້ຳ. ໄລ່ກໍບໍ່ທັນຊ້ຳ. ມັນບໍ່ບິນຂຶ້ນ ສະແດງມັນກະຖືກຫັ້ນແຫຼະ. ຂ້ອຍກໍງົງວ່າໄກ່ ໄກ່ຜູ້ປ່າເນາະ ຄືວ່າບໍ່ມີໜຽງ. ເອີ ເນື້ອມັນ ໂອ້ ມື້ແລງໄປຂຶ້ນອັນນັ້ນ ລະແຈ້ງນີ້ຍິງເອົາອີກຈັກສອງສາມໂຕ. ບໍ່ ເອົາໄກ່ຜູ້ຫຍັງຊິມາມີໄຂ່? ໝາກໄຂ່ຫຼັງ. ນີ້ຫັ້ນໃດ? ເອີ ໂອ້ ໝາກໄຂ່ຫຼັງມັນບໍ່? ແມ່ນແລ້ວ. ໄປທຸກຄົນ ຂົ້ວແລ້ວ ແລ້ວກະໄປຖຽງນານ້ອຍພຸ້ນແຫຼະ. ໂອ້ ກິນເຂົ້າກິນນ້ຳແລ້ວກໍຂຶ້ນດາວແຈ້ງແດ່ບາດນີ້ ຫານອນຫຼິ້ນເທົ່ານັ້ນແຫຼະທຸກຄົນ. ເຫດຜົນທີ່ເຮົາຂຶ້ນດາວແຈ້ງຄືຮູ້ຄືເຫັນຫັ້ນແຫຼະທຸກຄົນ. ໄປປ່ອຍຄລິບໃຫ້ພີ່ນ້ອງໄດ້ຮັບໄດ້ຊົມ ແລ້ວກະຢູ່ຕໍ່ນະ. ຄັນວ່າເຮົາບໍ່ຂຶ້ນຫັ້ນກະມັນຊິດົນນະທຸກຄົນ ເພື່ອເຮົາຊິໄດ້ລົງຄລິບໃຫ້ພີ່ນ້ອງໄດ້ເຫັນ. ຄັນເຮົາບໍ່ຂຶ້ນໄປປ່ອຍຫັ້ນ ຫຼັງຈາກເຮົາລົງມາແຕ່ປ່າກະບໍ່ຕ່ຳກວ່າ 4-5 ມື້ນະ ຈັ່ງຊິໄດ້ລົງຄລິບເທື່ອໜຶ່ງ. ນີ້ໃສ? ເຈົ້າຄືຮູ້ດີ. ເພາະສະນັ້ນເຮົາກໍຕ້ອງໄປປ່ອຍຄລິບກ່ອນ ຢ່າງໜ້ອຍກໍຍັງບໍ່ໄດ້ລົງຄລິບກໍບໍ່ເກີນມື້ສອງມື້ ສ່ຳນີ້ແຫຼະ. ເນາະ. ບາງຄົນກໍຊິຖ້າເຫິງວ່າ ໂອ້ ຄືບໍ່ລົງຄລິບລົງຫຍັງ ກໍຄືຊີ້ເດີ ຂຶ້ນພູມັນກໍບໍ່ໄດ້ມີສັນຍານໃຫ້ລົງຄລິບເດ້ ນອກຈາກວ່າເຮົາຂຶ້ນພູທີ່ສູງໆນີ້ ກັບພູເຂົາຈີ່ນີ້ ມີສັນຍານນະ. ຄັນຄືເຮົາຢູ່ປັດຈຸບັນນີ້ກໍແລ້ວແຫຼະນີ້ ບໍ່ຮູ້ບໍ່ເຫັນອີ່ຫຍັງເລີຍ. ເຮີ້ຍ ແລ້ວລະຫວາ? ນີ້ ເຂົາໄດ້ຮັງມົດແດງມາ. ເອີ ເອົາລົງເລີຍ. ມີແມ່ມັນຢູ່ບໍ່? ເອະ ມັນບໍ່ສົມບໍ່ລະ? ມັນບໍ່ຂົມບໍ່ລະ? ຈັກແຫຼະ ຈະໄດ້ລະເຮີ້ຍ ບໍ່ສຸກລະບໍ່? ວ້າຍ ຮ້ອນ. ສຸກເດີທຸກຄົນ. ຈະໄປຜ່ານອີ່ຫຍັງລະລົງແນວນະ? ແກງໄກ່ ຜ່ານໝາກມ່ວງ. ເອີ ກະແນວແຊບ ແຕ່ບໍ່ຈັກ ຊິມເບິ່ງລະບໍ່ນີ້? ມັນນະ ແຕ່ໝາກມ່ວງມັນສົມຈັກໜ້ອຍ ເບິ່ງ ຊິມເບິ່ງກ່ອນ. ໂອ້ ແຕ່ພໍວ່າໝານ ເພາະວ່າຕັດຜົມໃໝ່ ຕັດຊົງໃໝ່ມານີ້ໝານໂລດ. ຈັ່ງຊັ້ນເລີຍ ແມ່ນໝົດແລ້ວ. ໂອ້ ຄັກຂະໜາດ. ເບິດເທົ່ານັ້ນເລີຍ. ເອົາຕອກມັນອອກກ່ອນ. ໂອ້ ເອົາຫົວມັນອອກກ່ອນເລີຍເນາະ. ໂອ້ ຄິດວ່າຊິບໍ່ໄດ້ກິນອາຫານດີໆແລ້ວເນາະ. ຄິດວ່າຊິໄດ້ກິນອູປາຄັກໆ. ປາກໍຍັງບໍ່ທັນອູຊ້ຳ ປາກໍໄດ້. ເອີ ໄວ້ນຳຫຼັງຕົວນັ້ນ ຍັງບໍ່ແຊບ ກິນແນວແຊບກ່ອນ. ເອົາ ມັນຂອງເຈົ້າຫັ້ນແຫຼະຕົວນີ້. ຄັກຂະໜາດ. ໝາກມ່ວງໝາກໝ່ຽງກໍຜ່ານໃສ່ກັນເລີຍ. ຂອງແທ້ນີ້ແຫຼະ. ເຮັດ ເຮັດ. ເອົາ ກິນ. ນີ້ທຸກຄົນ ແກງໄກ່ເຮົາ. ໂອ້ ຕົວນີ້ຕັບມັນ ຈະວ່າທັນກິນບໍ່ເຫັນຕັບອັນນີ້. ຍັງ. ໂອ້ຍ ນີ້ ເບິ່ງ ນີ້. ມາພີ່ນ້ອງ ມາກິນເຂົ້ານຳກັນ. ໄປກິນໝາກໄຂ່ລັງ. ຄິດວ່າຊິບໍ່ໄດ້ຫຍັງກິນແລ້ວຕອນເຊົ້າ ສະປູສະປາ ໃສ່ມອງບໍ່ຖືກ ໃສ່ເບັດກໍບໍ່ຖືກ ເນາະ. ເບິ່ງໄກ່ຂັນເຖິງຂະໜາດທີ່ບໍ່ຄິດວ່າຊິໄດ້ຫັ້ນນະ ໄປຫຼິ້ນໆຊື່ໆ ຈຳໄປຍິງເອົາໂລດ. ມື້ນີ້ອັບແກລວຍຄັກຂະໜາດ. ເປັນຫຍັງເກາະ? ຈາເອິມກລ້ວຍແຕ່ກັນນະ ຈາເອິມກລ້ວຍກູນະ ລີດມັນບໍ່ໄດ້. ນີ້ຄືເອິມກລ້ວຍທຸກຄົນ ຫຼືວ່າແກງໄກ່ປ່ານະ. ມັນແນ່ມັນລະຫວາ? ເບິດຍາມມາ ເບິດຍາມມາແນວບໍ່ຊື້ ຫາໄດ້ຈຶ່ງໄດ້ກິນ ຫາບໍ່ໄດ້ກໍບໍ່ໄດ້ກິນ. ໂອ້ ຕົວນີ້ເຄື່ອງໃນມັນ. ຈະໄດ້ເຮີ້ຍ ຄັກບໍ່ທັນລະ ຄັກບໍ່? ຜັກຫຍັງຈະສາ? ໃຊ່ ໃບໄມ້ເຈົ້າເອົາມາຄູໃສ່ນີ້ ໂຢ ຈັກໃບຫຍັງ? ເຈົ້າບໍ່ໄດ້ໃສ່ຜັກຫຍັງເລີຍ? ບໍ່. ໂອ້ຍ ໃບເປື່ອຍຫັ້ນແຫຼະ. ເອີ ແກງໃບເປື່ອຍໃສ່ເນາະ. ຊີ້ນນີ້ຍຳໆໜ້ອຍໜຶ່ງເນາະ. ຫຼັງຈາກເຮົາກິນເຂົ້າແລ້ວຮຽບຮ້ອຍກະ ເມຍກະຊິອຸປາໄວ້ນະ ສ່ວນໄກ່ເຮົາກະຊິປີ້ງໄວ້. ເອົາ ບັດນີ້ເຮົາກະຊິພັກຜ່ອນນອນຈັກຄາວ ຈັ່ງຊິຂຶ້ນໄປຫຼັງເທົ່າແຈ້ງພຸ້ນທຸກຄົນ. ຄລິບນີ້ກະຊິຂໍຈົບໄວ້ສ່ຳນີ້ລະທຸກຄົນ. ຈະໄດ້ກະຂໍຂອບໃຈຫຼາຍໆນະ ທີ່ຕິດຕາມຮັບຊົມ. ຖ້າຕິດຕາມກັນຄລິບຕໍ່ໄປທຸກຄົນ ວ່າເຮົາຊິມາໃນຫຍັງລອບນີ້. ເຊື່ອວ່າບະ ຄືຢູ່ເດ້ ບໍ່ແມ່ນສັດໃຫຍ່ດອກ ກະພວກໄກ່ ພວກໝິ່ນ ພວກຮອນນີ້ແຫຼະ ແຕ່ກະບໍ່ແນ່ຄືກັນເດ້ ບາງທີເນາະເຮີ້ຍເນາະ. ເອົາ ໂອເຄທຸກຄົນ ພໍ້ກັນວິດີໂອຕໍ່ໄປນະ.